ມີຫຍັງອວຍພອນໃຫ້ FC ກ່ອນປີໃໝ່ບໍ່ນ້ອງ? ຂໍໃຫ້ FC ແລະ ຜູ້ໃຫຍ່ໃຈດີທຸກໆຄົນ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຈະເລີນຮຸ່ງເຮືອງເດີ ສາ ອ້າວ ສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມພີ່ນ້ອງ ເພີ່ມເຕີມຄືຢູ່ທີ່ບ້ານໜອງຫົວເດີພີ່ນ້ອງເອີຍເນາະ. ປໍ ອອກໄວອີ່ຫຼີເນາະ ບໍ່ໄດ້ໄວແລ້ວ ອາທິດໜຶ່ງແລ້ວພີ່ນ້ອງເອີຍເນາະ. ຂໍອະນຸຍາດແດ່ນ້ອງ ອາກາດໜາວພີ່ນ້ອງເອີຍເນາະ ສະແຫງດມື້ນີ້ນະ ຖືວ່າສຸດຍອດເລີຍເນາະ ເຢັນແຮງ. ເຮົາກະເອົາລົດຂຶ້ນລົດບ່າວບຸນສາລະວັນພີ່ນ້ອງເອີຍເນາະ. ເປັນຈັ່ງໃດນ້ອງ ຢູ່ດີມີແຮງຢູ່ບໍ່? ໂດຍ. ຄືໜ້າເສົ້າແທ້? ບໍ່ໄດ້ເສົ້າ. ຮະ? ບໍ່ໄດ້ເສົ້າ. ເອົ້າ ບໍ່ໄດ້ເສົ້າ. ອັນນີ້ ໂອ້ ໃບມັນຄື ປ້າໝາກເຜັດ ແມງເຫຼືອງໆກັດບໍ່ຈັກນີ້ເນາະ. ອ່ອນໝາກພິກບໍ່ນີ້ນະ? ແມ່ນ. ອໍ ອອກແລ້ວເນາະ ແມ່ນເບິດເລີຍນີ້ເນາະ. ແມ່ນ. ປໍ ພີ່ນ້ອງເອີຍເນາະ ມື້ນີ້ເຂົາເຈົ້າຈັດງານຄຣິສມາດບໍ່? ແມ່ນ. ອໍ ຈະພໍສຽງເພງຈຶ່ງຕຶມຕຳຕຶມຕຳ ມື້ແລງນີ້ສະແດງວ່າສອດແຈ້ງແລ້ວນີ້ເນາະ. ແມ່ນ. ຊາວບ້ານກໍຄຶກຄື້ນພີ່ນ້ອງມື້ນີ້ເນາະ ແບບວ່າເພິ່ນຊິຈັດງານໝ່ອງໂບດພີ່ນ້ອງເອີຍເນາະ. ງານກະໃຫຍ່ຢູ່ໃດ໋ພີ່ນ້ອງເອີຍເນາະ ແຕ່ລະໝູ່ບ້ານກໍຄືເພິ່ນຊິຈັດພີ່ນ້ອງເອີຍເນາະ ແບບວ່າບ້ານອາລຸງອາໄລນີ້ກໍມາບ້ານນີ້ບໍ່? ບໍ່ ບ້ານອາໄລບໍ່ໄດ້ເຂົ້າ. ບ້ານອາໄລອັນເຂົ້າໄປອັນນະມັດສະການຢູ່ບ້ານແກ້ງໄຄ. ອໍ ຢູ່ບ້ານແກ້ງໄຄ ແຕ່ວ່າພຸ້ນ ແຕ່ລະບ້ານເຂົາຊິມາ ແບບເຂົາຈັດງານ ເຂົາເຈົ້າກໍມາອັນນີ້ຕິ? ແມ່ນ. ມາຮວມໂຕກັນເນາະ. ແມ່ນ. ຜັກກໍງາມເລີຍພີ່ນ້ອງເອີຍນະ ນີ້ ແມ່ນບໍ່ ເວລາເພິ່ນເອົາອອກມາເນາະ ເອົາອອກມາຈາກພຸ້ນນະ ມັນກໍຊິງາມແບບນີ້ພີ່ນ້ອງ. ບໍ່ໄດ້ໃສ່ປຸຍໃສ່ຫຍັງຫລອວະນີ້? ບໍ່. ອໍ ກິນກັບອັນນັ້ນຄັກຢູ່ນີ້ເນາະ ກັບລາບເນາະ ນ້ອງຫົວເນາະ. ແມ່ນ. ພີ່ນ້ອງເອີຍ ຂຽວງາມແຮງອີ່ຫຼີ ຜັກສົດໆຈາກສວນພີ່ນ້ອງເອີຍເນາະ ມັນບໍ່ໄດ້ໃສ່ປຸຍໃສ່ຫຍັງເລີຍນີ້ ກິນແບບບໍ່ຕ້ອງເອົາໄປແຊ່ນ້ຳກຸງນ້ຳເກືອກໍໄດ້ພີ່ນ້ອງ. ໃບມັນຂຽວງາມແຮງອີ່ຫຼີພີ່ນ້ອງ ຍອມຮັບເລີຍເນາະ. ຝຸ່ນຂີ້ແບ້ນີ້ຄັກເນາະ ໝາກແຕງເພິ່ນກໍອອກເບິດແລ້ວນີ້. ອໍ ອີກບໍ່ດົນກໍສັກຄ້າງແລ້ວນີ້ເນາະ. ຢູ່ຟາກນັ້ນເປັນແນວໃດນ້ອງ? ອັນນັ້ນລະບໍ່? ອອກດອກ. ເປັນໝາກລະບໍ່? ໃກ້ຊິໄດ້ກິນແລ້ວເນາະ. ມັນອອກ ຫາກໍອອກດອກ. ຮະ? ອອກດອກ. ກຳລັງອອກດອກບໍ່? ຄືວ່າຊິມີງານດອງອີກບໍ່ໃນໝູ່ບ້ານນີ້? ແມ່ນ. ງານດອງໃຜນ້ອງ? ງານດອງລູກນ້າສາວ. ລູກນ້າສາວ. ລູກຂອງນ້ອງສາວຂອງພໍ່. ແບບເພິ່ນມາແຕ່ໃສນີ້? ວ່າເພິ່ນມາແຕ່ໄທຫຼືວ່າແນວໃດ? ບໍ່ ຢູ່ໃນບ້ານນີ້ບໍ່? ນີ້ລະ. ເປັນຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງ. ແມ່ນ ເອື້ອຍລາວມາແຕ່ໄທ. ເພິ່ນເອົາຜົວບ້ານໃດ? ບ້ານແກ້ງຫຼວງ. ເອົາບ້ານແກ້ງຫຼວງ. ອໍ ແກ້ງຫຼວງໃນ. ແກ້ງຫຼວງໂຕຂ້າງໃນພຸ້ນ. ແມ່ນ. ບໍ່ໄດ້ແມ່ນຕິແກ້ງຫຼວງຢູ່ອັນເຮັດເຮືອນເອື້ອຍເຈົ້ານະ? ບໍ່ແມ່ນ ແຕ່ໂຕໃນນະຄືແບບຊິເຂົ້າໄປຂ້າງໃນເລີຍພີ່ນ້ອງ ຄືເຮົາເຄີຍເຂົ້າໄປຖ່າຍຢູ່ຄລິບນັ້ນນະ ພໍ່ຕູ້ທີ່ວ່າມີເມຍສອງຄົນນະ ໝູ່ບ້ານອັນນັ້ນເນາະ ໝູ່ບ້ານຊ່າງແຫຼ່ແຫຼະພີ່ນ້ອງເອີຍເນາະ. ຮະ? ອັນລາວເອົາຫັ້ນ ອັນ ເອົາໃຜ? ພໍ່ຂອງຜົວລາວກໍເອົາເມຍສອງຄືກັນ. ພໍ່ຂອງຜົວລາວເອົາເມຍສອງ. ໄດ້ເມຍສອງ. ແມ່ນບໍ່? ຢູ່ບ້ານໃດ? ແກ້ງຫຼວງຫັ້ນແຫຼະ. ບ້ານແກ້ງຫຼວງ. ໂອ້ ມີຫຼາຍຄູ່ໄດ໋ຢູ່ຫັ້ນນະ ທີ່ວ່າເພິ່ນມີເມຍສອງນະ. ແມ່ນ. ບໍ່ແມ່ນສີ່ຄູ່ ຮູ້ຈັກຢູ່ໃນຫັ້ນນະ. ແມ່ນ. ພໍ່ຕູ້ທີ່ເຮົາໄປຖ່າຍນະກໍເມຍສອງນະ. ມີແຕ່ເມຍສອງໝົດ. ແລ້ວເຂົາເຈົ້າຢູ່ນຳກັນນີ້ເນາະ. ແລ້ວຢູ່ເຮືອນດຽວກັນເບິດລະຫວາ? ບໍ່ ຢູ່ຄົນລະເຮືອນ ແບບຢູ່ຕິດກັນແບບນີ້ນະ. ບໍ່ ກໍຄືແບບ ເມຍນ້ອຍຢູ່ເຮືອນຫຼັງໜຶ່ງ ເມຍໃຫຍ່ຢູ່ ເອົາ ແບ່ງກັນຢູ່. ແມ່ນ. ເອົ້າ ອ້າຍຄິດວ່າຢູ່ເຮືອນດຽວກັນ ບໍ່ໄດ້ແມ່ນບໍ່? ບໍ່. ແຕ່ວ່າເຮືອນຢູ່ຕິດກັນແບບນີ້ ຄືເຮືອນນ້ອງກັບເຮືອນອ້າຍ. ອໍ ຄືເຮືອນເຈົ້າ ໄອ້ນີ້ເຮືອນເພິ່ນ ແລ້ວກໍເຮືອນເຈົ້າແບບນີ້ເນາະ. ແມ່ນ. ອໍ ຄືແນມຢູ່ນຳກັນມັນບໍ່ໄດ້ຕິ. ພີ່ນ້ອງເອີຍ ແຕ່ລະຄົນກໍມີລູກເບິດຄົນແລ້ວເນາະ. ແມ່ນ. ໂອ້ ພີ່ນ້ອງເອີຍເນາະ ເຂົາເຈົ້າຂາຍກະຊຸງກະຊາມ ພີ່ນ້ອງ ເກັ່ງແຮງເລີຍເນາະ. ບໍ່ເມີນເນາະ ໄປຊ່ອຍວຽກເພິ່ນບໍ່? ແມ່ນ. ວັນທີ 29 ກໍເຮັດເນາະ ກໍຄືເຮັດແບບເຮັດແທ້ທີ 29 ບໍ່? ແມ່ນ. ທີ່ວ່າຮຽງຫຍັງຫັ້ນບໍ່? ແມ່ນ. ຄືເພິ່ນເຂົ້າຄຣິດບໍ່ນີ້ ຫຼືວ່າຈັ່ງໃດ? ບໍ່. ແບບວ່າແຕ່ງມີເປີດເພງໄດ້ ກິນເຫຼົ້າໄດ້ບໍ່? ແມ່ນ. ຕອນນີ້ລາວຍັງເຂົ້າຄຣິສຕຽນ ແຕ່ວ່າພັດຊິຮອດງານດອງລາວອອກ. ອອກ ເຂົາເຊົ່າຕູ້ກິນເບຍ. ເຊົ່າຕູ້ເປີດຕູ້ບໍ່? ອໍ ແບບວ່າມ່ວນເລີຍມື້ນັ້ນເນາະ. ພີ່ນ້ອງເອີຍເນາະ ເບິ່ງໜ້ານ້ອງຫົວຄືບໍ່ຢາກຍິ້ມຢາກແຍ້ມເນາະ. ຕ້ອງມີແນວແຫຼະນີ້ມານີ້ ເປັນຫຍັງເດ້ເນາະ? ຍັງຄຽດອັນພອດຍັງບໍ່ໄດ້ບໍ່ ຫຼືວ່າພອດແລ້ວບໍ່? ພອດແລ້ວ. ເທົ່າໃດພອດ? ລ້ານ 5. ຕົກລົງລ້ານ 5. ມື້ນັ້ນໃຜມາຫາ? ມື້ພອດນະ. ມື້ພອດ ທີມງານອ້າຍມີໃຜມາຫາມາ? ມື້ພອດອັນທີ່ເຈົ້ານະ ຮະ? ໃຜ? ບໍ່. ບໍ່ໄດ້ມີໃຜມາຖ່າຍຕິ? ບໍ່ມີ ມື້ພອດນັ້ນບໍ່ມີ. ອໍ ບໍ່ໄດ້ມີໃຜຖ່າຍເນາະ. ຄິດວ່າມີທາງທີມງານຂ້ອຍ ບໍ່ມີບໍ່? ບໍ່ມີ. ພອດຕັ້ງແຕ່ມື້ຊຸມຂ້ອຍເມືອພຸ້ນບໍ່ ຫຼືວ່າແນວໃດ? ແມ່ນ. ຕໍ່ເພິ່ນແນວໃດນະ ເພິ່ນຄືອັນນັ້ນ? ເພິ່ນອອກແຕ່ເຮັດອັນຂອງເຂົາຫັ້ນ ເພິ່ນກໍຕໍ່ເລີຍ. ບໍ່ ມື້ເຮົາໄປຖ່າຍຄລິບນະ ເຂົາເຈົ້າ ມື້ຕໍ່ມາເຂົາເຈົ້າມາເຮັດບໍ່? ແມ່ນ. ແມ່ນບໍ່? ມື້ນັ້ນເຂົາວ່າບໍ່ຢາກເຮັດ ເຂົາມາບອກຄືນວ່າຊິເຮັດ. ຮະ? ເຂົາອອກ ມື້ທີ່ເນາະ ສະອາຍມາຫັ້ນ ນ້ອງຕໍ່ໃຫ້ລ້ານ 5 ເຂົາບໍ່ເຮັດ. ແລ້ວບັດນັ້ນສະອາຍເມືອຫັ້ນ ແລ້ວກໍອັນນັ້ນ ນ້ອງກໍບໍ່ໄດ້ຕໍ່ເຂົາອີກ ເຂົາ ເຂົາມາບອກເອງ. ແມ່ນ ເຂົາວ່າຊິ ເອົ້າ ເຂົາເຫັນເປັນຜູ້ສາວບໍ່ຈັກ ເຂົາຈັ່ງຊ່ອຍເນາະ. ເພາະວ່າລ້ານ 5 ກໍເອົາ. ກໍດີແລ້ວ ແລກໆຄິດວ່າຊິອັນໄດ້ໃນລາຄາລ້ານ 7 ພີ່ນ້ອງເນາະ ເພາະວ່າຂອງນ້ອງເພິ່ນກໍບໍ່ໄດ້ກວ້າງປານໃດຫັ້ນນະເນາະ. ລ້ານ 5 ເນາະ ເຂົາເຈົ້າເອົາເນາະ. ແມ່ນ. ຈັກໂມງເຂົາແລ້ວນ້ອງ? ຮະ? ແລ້ວຫັ້ນ ແລ້ວພອດຫັ້ນ. ແມ່ນໆ ແລ້ວພອດນະ. ເຂົາເຂົ້າອັນ ເຂົ້າມາພອດອັນ 11 ໂມງ ແລ້ວພອດອັນ 3 ໂມງ. ອໍ ເຂົາເຂົ້າມາເຮັດ 11 ໂມງ. 3 ໂມງແລງແລ້ວ. ກໍບໍ່ດົນເນາະ ອັນ 11 12 13 14 15 ປະມານ 4 ຊົ່ວໂມງໜຶ່ງ ພີ່ນ້ອງເອີຍເນາະ. ລົດສອງຄັນ. ລົດສອງຄັນເຮັດເນາະ. ພີ່ນ້ອງເອີຍເນາະ ເສົ້າບໍ່ມີເງິນຊ່ອຍດອງວ່າຊັ້ນເນາະ. ພີ່ນ້ອງນີ້ຕ້ອງຊ່ອຍຫຼາຍບໍ່ນ້ອງ ຂໍຖາມນີ້ ແຕ່ວ່າເຮົາເຮັດວຽກເຮັດຫຍັງຊ່ອຍ ເຮົາໄດ້ສ່ຳໃດເຮົາກໍຊ່ອຍສ່ຳນັ້ນ. ຫຶ? ວ່າເຮົາໄດ້ສ່ຳໃດເຮົາກໍຊ່ອຍສ່ຳນັ້ນ. ອໍ ກໍຄືແບບຖ້າແບບຖ້າມີເຮົາມີສ່ຳໃດກໍຊ່ອຍເພິ່ນສ່ຳນັ້ນ. ແມ່ນ ອັນແບບແມ່ຫັ້ນເຂົາ ອັນຊິຊ່ອຍທາງຄອບຄົວລາວ ພໍ່ແມ່ລາວ ບັດນ້ອງຫັ້ນ ອັນລູກລາວຫັ້ນເຊີນທາງບັດເຊີນ ນ້ອງກໍໃສ່ບັດເຊີນ. ເຊີນພ້ອມບໍ່? ເອົ້າ ພີ່ນ້ອງກັນກໍເຊີນກັນບໍ່? ເຂົາເຊີນ. ສະແດງວ່ານ້ອງຈັນກໍໄດ້ ເຈົ້າກໍໄດ້. ແມ່ນ. ໂອ້ ໃສ່ຊອງ ສະແດງວ່າງານໃຫຍ່ ເພິ່ນເຮັດງານໃຫຍ່ຫວານີ້ເນາະ. ກໍໃຫຍ່ ກໍເຮັດບັດ ເອົ້າ ຄະແນນວ່າເຮັດທຳມະດາກໍແບບບໍ່ໃສ່ຊອງກໍໄດ້ ເວົ້າຕາມປາກກໍໄດ້. ອັນນີ້ເຂົາແບບສະໄໝນີ້ເຂົາບໍ່ຢາກເວົ້າຕາມປາກ ມີແຕ່ໄປພິມຊອງມາແລ້ວກໍໃສ່ຊອງບັດເຊີນຕິ? ແມ່ນ ເຊີນ. ມີແຕ່ໄປສົ່ງບັດເຊີນໃຫ້ເຂົາແລ້ວກໍແລ້ວ. ບໍ່ຢາກເວົ້າ ສະໄໝນີ້ເຂົາບໍ່ຢາກເວົ້າທາງປາກ ເຂົາມີແຕ່ພິມໃສ່ບັດເຊີນໂລດ. ເປັນແຂກເລີຍ. ແມ່ນ. ເອີ. ແຕ່ແບບ ເຮົານີ້ກໍຕ້ອງຊ່ອຍ ຕ້ອງຮັບແຂກ ຊ່ອຍເຂົາຮັບແຂກ ແລ້ວກໍໃສ່ບັດເຊີນ ຊ່ອຍວຽກເຂົ້ານຳ. ແລ້ວໄປຮັບແຂກນຳ. ມື້ນັ້ນກໍຄືເທິງໄປຊ່ອຍເພິ່ນນຳເນາະ. ແລ້ວກໍເປັນຜູ້ຊ່ອຍຮັບແຂກພ້ອມແຫຼະເນາະ. ແມ່ນ. ເສີບອາຫານໃຫ້ເຈົ້າເບິ່ງແຂກ. ແມ່ນຢູ່ ແມ່ນຢູ່ ພີ່ນ້ອງເນາະ ເຮັດຈັ່ງໃດເນາະ. ຄືເຫັນໄດ້ເດ້ລາງວັນ ໄດ້ ໃສ່ຊອງ 100,000 ກໍພໍແຫຼະ ຊອງເນາະ ໃສ່ຕາມມີຫັ້ນແຫຼະເນາະ. ໂດຍ. ພີ່ນ້ອງເອີຍ ເຮັດຈັ່ງໃດຊະ? ແຕ່ເງິນຂອງນ້ອງ. ຮະ? ວ່າເງິນຂອງນ້ອງ ຢ້ານນ້ອງຢາກໄດ້ຊຸດ. ເງິນຂອງນ້ອງ. ໂດຍ. ຂອງເອື້ອຍ ຂອງເອື້ອຍອັນຂາຍມັນກະພອດເບິດບໍ່? 150,000 ບໍ່? ເອີ ບ່າວຈັນ ພຸ້ນ ຂໍຜັກໄປກິນກັບລາບບໍ່? ເອົາຜັກຫຍັງ? ໂອ້ ຜັກຊີ. ເອົາຜັກຫຍັງ? ຜັກຊີລະວະ. ຜັກຊີ ໃຊ່ຜັກຊີ. ຜັກຫອມປ້ອມເດ້. ອັນນີ້ຜັກຢູ່ພຸ້ນ. ຜັກຫອມປ້ອມ ຜັກກາດ ກິນກັບລາບ. ເອົ້າ ຊິເອົາຜັກກາດບໍ່ ບ່າວຈັນ? ພີ່ນ້ອງເອີຍເນາະ ລາວເວົ້າຫຍອກເຈົ້າ. ໜາວແຮງມື້ນີ້ເນາະ. ໜາວຈັກມື້ແລ້ວທາງນີ້ເນາະ? ເມື່ອວານນີ້ ເມື່ອວານນີ້ບໍ່ໄດ້ໜາວແຮງບໍ່? ແມ່ນ ເມື່ອວານນີ້ບໍ່ຄ່ອຍໄດ້ໜາວ. ມື້ນີ້ເຢັນອີ່ຫຼີເນາະ ມື້ນີ້ເນາະ. ແມ່ນ. ຄ່ອນຂ້າງຊິແບບອາກາດນີ້ສຸດຍອດເລີຍມື້ນີ້ພີ່ນ້ອງ ໜາວເນາະ. ຍອມຮັບເລີຍວ່າໜາວແຮງເນາະ. ໃກ້ຊິປີໃໝ່ແລ້ວ ມີຫຍັງອວຍພອນໃຫ້ FC ຢູ່ບໍ່? ປີໃໝ່ໄປເຂົ້າດາວຢູ່ໃສ? ບໍ່ໄດ້ໄປ ຢູ່ ວັນທີ 26 ຢູ່ເດ້ມື້ນີ້ ວັນທີ 31 ກະສິ້ນປີແຫຼະ. ຮະ? ບໍ່ຄ່ອຍໄດ້ໄປ. ນອນຂ້າມປີບໍ່? ແມ່ນ ບໍ່ຄ່ອຍໄດ້ໄປ ບໍ່ຮູ້ຮອດເຂົ້າດາວຈັກແນວໃດ ເຂົ້າດາວ. ເອົາ ຢູ່ພີ້ບໍ່ໄດ້ຄ່ອຍໄດ້ຈັດບໍ່? ອໍ ຄືແບບຢູ່ບ້ານຂ້ອຍນະ ຊິຈັດແບບວ່ານັ່ງຊຸມແຊວກັນຫັ້ນແຫຼະເນາະ ຈົນຮອດທ່ຽງຄືນພຸ້ນແຫຼະພີ່ນ້ອງເອີຍເນາະ ພາກັນນັ່ງກິນຍ່າງປຸງຍ່າງເປັດ ແລ້ວແຕ່ເນາະ. ຢູ່ບ້ານນ້ອງນີ້ ອັນເຂົາກິນໝົດບ້ານ ເຂົາກິນແບບເຂົາກິນປີໃໝ່ຫັ້ນນະ ເຂົາກິນ ເຂົາສະຫຼອງ ແບບນັ້ນບໍ່? ແມ່ນ. ຢູ່ບ້ານອ້າຍນັ້ນຊິແບບເຂົ້າດາວກະຮອດມື້ມັນ ເຂົາເຈົ້າກະເຂົ້າດາວເຮືອນໃຜເຮືອນລາວຫັ້ນແຫຼະ ມີຍາດຕິພີ່ນ້ອງກະມາຮວມໂຕກັນ ແບບວ່າມານັ່ງກິນລວມກຸ່ມລວມຫຍັງຫັ້ນແຫຼະເນາະພີ່ນ້ອງເອີຍ. ນີ້ກະຄືກັນນັ້ນແຫຼະກັບພີ່ນ້ອງທາງຝັ່ງໄທ ເພາະວ່າມັນເປັນປີໃໝ່ສາກົນເດ້ເນາະ. ຄັນວ່າປີໃໝ່ລາວເຮົາກະຊ່ວງສົງການເດ້ເນາະ ຫົວເນາະ. ຊິຫຼິ້ນນ້ຳຫຼິ້ນໃນພີ່ນ້ອງເອີຍນະ ມ່ວນໄປອີກແບບໜຶ່ງພີ່ນ້ອງເອີຍ. ແຕ່ວ່າອັນນີ້ທົ່ວເລີຍເດ້ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ທາງຕ່າງປະເທດກໍຄືກັນ ທາງຕ່າງປະເທດເມື່ອວານນີ້ແຫຼະ ວັນຄຣິສມາດເດ້ເນາະ ພີ່ນ້ອງເອີຍ. ແຕ່ປີໃໝ່ຄົນຈີນນີ້ຊິຊ່ວງຕຸດຈີນກັບຄົນຫວຽດນາມນີ້ເນາະ ປະມານນີ້ແຫຼະພີ່ນ້ອງເອີຍເນາະ. ກໍບໍ່ໄດ້ໄປທາງໃດເນາະ. ບໍ່. ຍອມຮັບເລີຍ ມື້ນີ້ເຊົ້າ ມື້ນີ້ເນາະ ເຊົ້າ ເຊົ້າ ພີ່ນ້ອງເອີຍ. ໂອ້ຍ ເຊົ້າ ນ້ອງຫົວນີ້ເຊົ້າອີ່ຫຼີເດ້ ເບິ່ງຕັ້ງແຕ່ຮູ້ຈັກກັນມານີ້ ຄືແບບມີມື້ນີ້ແຫຼະ ສົງໄສແບບຄິດເບິດຄືນນະນີ້ ມັນອອກມານະ. ບໍ່. ຊິເອົາເງິນທາງໃດເດ້ ຊ່ອຍດອງເພິ່ນ ຈະວ່າຜູ້ບ່າວເຮັດໃຫ້ອົກຫັກບໍ່ຈັກ. ບໍ່. ແມ່ນຕິເນາະ. ບໍ່ມີຮອດຜູ້ບ່າວ ດຽວນີ້ໃດ. ຫົວໃຈຍັງວ່າງບໍ່? ແມ່ນ. ໂສດແຮງອີ່ຫຼີລໍນີ້ເນາະ. ແມ່ນ. ບໍ່ຄ່ອຍໄດ້ລົມໃຜ. ເອີ ຢູ່ແຕ່ກັບຄອບຄົວເນາະ. ແມ່ນ. ພີ່ນ້ອງເອີຍເນາະ ແຕ່ລະຄືນກໍມີແຕ່ເບິ່ງໜັງ. ເບິ່ງໜັງຟັງເພງ. ແມ່ນ. ເອີ ອັນນີ້ກໍເພິ່ນບົ່ງໄວ້ແຕ່ດົນແລ້ວພີ່ນ້ອງເອີຍເນາະ ຂຽວແລ້ວເດ້ເນາະ. ຕອນນັ້ນຍັງລົ້ມຢູ່ເນາະ ບັດນີ້ຂຽວພີ່ນ້ອງເອີຍ ບໍ່ໄດ້ໃສ່ຫຍັງຈັກຢ່າງເລີຍ ໃສ່ແຕ່ຝຸ່ນຂີ້ແບ້ຢ່າງດຽວນີ້ພີ່ນ້ອງ. ແຕ່ກໍງາມເນາະຫົວເນາະ ຍອມຮັບວ່າງາມ. ໝາກແຕງເພິ່ນກໍຄັກອີ່ຫຼີ. ເຈົ້າຊິດູແລມັນແບບໃດນີ້ ມັນບໍ່ຢ້ານອັນນັ້ນກິນໃບມັນບໍ່? ນີ້ເດ້ ນ້ອງໃສ່ປຸຍນະ. ໃສ່ປຸຍຫຍັງ? ປຸຍຂ້າແມງໄມ້. ໂອ້ ປຸຍຂ້າແມງໄມ້ບໍ່? ແມ່ນ. ໂອ້ ແມງຫຍັງສະດຳໆນີ້ນະ ນີ້ ໃສ່ ເດ້ ດຳໆນີ້ ຕົວນີ້ ແມ່ນ. ບໍ່ແມ່ນຕິ ບໍ່ແມ່ນແນວໂຕະກິນກັບຕິເນາະ. ເອີ ງາມໆ ພີ່ນ້ອງເອີຍເນາະ ອັບເດດໃຫ້ເບິ່ງ ກໍຊິປະມານນີ້ແຫຼະເນາະ. ນ້ອງຫົວ ພີ່ນ້ອງເອີຍເນາະ. ອັນນີ້ອ້າຍຊື້ມາຝາກເຈົ້າເດີ. ໂດຍ ຂອບໃຈ. ເຄີຍກິນຢູ່ບໍ່? ເຄີຍກິນຢູ່. ຮະ? ແຕ່ວ່າອັນນີ້ບໍ່ເຄີຍກິນ. ອັນນີ້ຊິເປັນວຸ້ນໝາກພ້າວ ວຸ້ນໝາກພ້າວ ແລ້ວກະວຸ້ນອີ່ຫຍັງບຸ ຂຽວໆ ຈັກວ່າໃບເຕີຍກໍບໍ່ຈັກ ພີ່ນ້ອງເອີຍເນາະ. ອັນນີ້ມາ ຈະອ້າຍກິນເຂົ້າອະ? ມາແຕ່ເຊໂປນ. ກິນເຂົ້າອະ? ກິນມາແລ້ວເຈົ້າ ກິນມາແຕ່ຢູ່ເມືອງພີນພຸ້ນ. ກິນເຂົ້າທ່ຽງ ແລ້ວກໍພາກັນຍາວມາເລີຍເຈົ້າ. ກິນເຂົ້າກິນນ້ຳກ່ອນ. ຫື? ວ່າກິນເຂົ້າກິນນ້ຳ. ບໍ່ເປັນຫຍັງ ຂອບໃຈຫຼາຍໆເນາະ. ຖ້າມີຫຍັງໃນໃຈກໍສູ້ໆຫັ້ນແຫຼະເນາະ. ເສົ້າຜູ້ດຽວ FC ກໍບໍ່ຮູ້ແຫຼະເນາະ ພີ່ນ້ອງເອີຍເນາະ. ສູ້ຕໍ່ໄປເດີນ້ອງຫົວເດີເນາະ. ໂດຍ ມື້ອື່ນພໍ້ກັນໃໝ່ພີ່ນ້ອງ. ມື້ນີ້ກະເຂົ້າມາຢ້ຽມຢາມຖາມຂ່າວນ້ອງເພິ່ນຍາມແລງໆ ພີ່ນ້ອງ ປະມານ 4 5 ໂມງ ພີ່ນ້ອງເອີຍເນາະ. ມາແຕ່ບ້ານກະຄ່ອນຂ້າງຊິໜາວຫັ້ນນະ ດີແຕ່ນັ່ງລົດນຳລາ ນັ່ງລົດນັ່ງລາງມານຳໝູ່ ພີ່ນ້ອງເອີຍເນາະ. ຄັນວ່າຂັບລົດຈັກກະ ໂອ້ ເຢັນຈ່ວຍໆແຫຼະ ພີ່ນ້ອງເອີຍເນາະ. ມີຫຍັງອວຍພອນໃຫ້ FC ກ່ອນປີໃໝ່ບໍ່ນ້ອງ? ຂໍໃຫ້ FC ແລະຜູ້ໃຫຍ່ໃຈດີທຸກໆຄົນ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຈະເລີນຮຸ່ງເຮືອງເດີ ສາທຸ. ໂອເຄ ອ້າວ ພີ່ນ້ອງເອີຍເນາະ ນ້ອງເພິ່ນອວຍພອນໃຫ້ແລ້ວເດີ ພີ່ນ້ອງເດີເນາະ ກ່ອນຊິສິ້ນປີ ພີ່ນ້ອງເອີຍເນາະ ອີກບໍ່ດົນ ອີກບໍ່ກີ່ມື້ ພີ່ນ້ອງເອີຍເນາະ. ທາງເຮົາກະເນາະ ບໍ່ມີຫຍັງຕອບແທນຄຸນເນາະ ກະມີແຕ່ຄຳອວຍພອນອວຍໄຊໃຫ້ FC ທຸກໆຄົນຢູ່ດີມີແຮງ ລ່ຳລວຍເງິນທອງເນາະ. ປີໃໝ່ໃກ້ຊິມາຮອດນີ້ເນາະ ນ້ອງຫົວເນາະ. ໂດຍ. ລ່ຳລວຍ ລ່ຳລວຍເດີ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ເຮົາກັບນ້ອງຫົວຂໍໂຕແລ້ວ ພີ່ນ້ອງ ພົບພໍ້ກັນຄລິບໜ້າ. ສະບາຍດີ ສະບາຍດີພີ່ນ້ອງ ຂອບຄຸນຫຼາຍໆເດີທີ່ຕິດຕາມ.